ສະບາຍດີເພື່ອນໆ ຊາວຢູທູບທຸກທ່ານທຸກຄົນເນາະ ແລ້ວກະຊາວໂຊຊຽວເນາະ ຕະຫຼອດຮອດພໍ່ແມ່ພີ່ນ້ອງຊາວໄຮ່ຊາວສວນເຮົາ. ມື້ນີ້ຊ່ອງວິຖີຊາວສວນ ປາກຊ່ອງເມືອງໜາວ ພີ່ນ້ອງ ຊິມາຣີວິວ ແລ້ວກະມາອັບເດດຄລິບວິດີໂອລົງຊ່ອງຢູທູບອີກເນາະ. ຖ້າເພື່ອນໆເຫັນແລ້ວກໍກະລຸນາກົດໄລກົດແຊກົດຕິດຕາມໃຫ້ເດີເພື່ອນໆ ຊ່ອງເຮົາກຳລັງຜ່ານມາໃໝ່ພີ່ນ້ອງເນາະ. ຊິມາຣີວິວກ່ຽວກັບການສຽບຍອດໝາກມ່ວງພີ່ນ້ອງເນາະ. ສຽບຍອດໝາກມ່ວງທີ່ວ່າຂ້ອຍແຕ່ງຕົ້ນໝາກມ່ວງມາແລ້ວໃນປີໜຶ່ງພີ່ນ້ອງ ເປັນໝາກມ່ວງບອນໄຊພີ່ນ້ອງ ທີ່ຂ້ອຍເຮັດແບບປະດັບປະດາເນາະພີ່ນ້ອງເນາະ ເຮັດແບບມາປູກປະດັບປະດາພີ່ນ້ອງ. ແລ້ວລະຈັ່ງຊິໃຫ້ພີ່ນ້ອງເບິ່ງຊົງຕົ້ນຂອງເຂົາເນາະ ວ່າເຂົາເປັນຄືແນວໃດເນາະ. ອັນກ່ອນອື່ນມາ ເຮົາກະໄດ້ມີຍອດໝາກມ່ວງພັນດີພີ່ນ້ອງເນາະ ພີ່ນ້ອງ ໝາກໃຫຍ່ພີ່ນ້ອງເນາະ. ອັນນີ້ກ່ອນອື່ນເຮົາເລືອກຍອດ ແຕ່ຕ້ອງຍອດໃຫ້ມີຕາແຕກແບບນີ້ພີ່ນ້ອງເນາະ ຕາແຕກນ້ອຍໆກໍໄດ້ພີ່ນ້ອງ ບໍ່ຕ້ອງໃຫຍ່ປານນີ້ເນາະ. ໂຕນີ້ເປັນຕາແຕກພີ່ນ້ອງ ແລະໂຕນີ້ບໍ່ມີໃບເດີພີ່ນ້ອງ ເພາະວ່າຂ້ອຍເອົາໂຕມັນຍອດກຸດ ແລ້ວກໍມີຕາແຕກອອກມານີ້ເນາະ ເອົາປະມານ 5-6 ເຊັນນີ້ແຫຼະພີ່ນ້ອງເນາະ. ໂຕນີ້ຂ້ອຍບໍ່ທັນຕັດເນາະ. ໃນເມື່ອໄດ້ຍອດແລ້ວພີ່ນ້ອງ ອຸປະກອນທີ່ເຮົາກຽມມາກໍຄືຄັດເຕີ ລອງມາກໍແມ່ນສະກອດພີ່ນ້ອງ. ສະກອດນີ້ ຖ້າເຮົາບໍ່ມີສະກອດຂອງແທ້ທີ່ວ່າສະກອດຄຽນກິ່ງໄມ້ເນາະພີ່ນ້ອງເນາະ ເຮົາກໍສາມາດເອົາສະກອດທີ່ເຮົາໄປແຟກຈານນະພີ່ນ້ອງ ມາເຮົາຕັດເປັນທ່ອນເປັນທ່ອນເນາະ ແຕ່ເອົາມີດເຂົ້າຕັດເປັນທ່ອນ ແຕ່ວ່າຕັດກໍໃຫ້ມັນງາມໆແດ່ເນາະພີ່ນ້ອງເນາະ. ອັນນີ້ຂ້ອຍເຮັດກໍບໍ່ງາມດອກ ຂ້ອຍກໍຄົນຂີ້ລ້າຍແດ່ ຂ້ອຍກໍເຮັດຂີ້ລ້າຍຄືກັນພີ່ນ້ອງເນາະ. ນີ້ກໍໃຊ້ໄດ້ພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍມາຕັດພີ່ນ້ອງ ຕັດຍອດໝາກມ່ວງທີ່ວ່າເຮົາກຽມໄວ້ເນາະ ຕັດອອກແບບນີ້ພີ່ນ້ອງ ຕັດອອກ ຕັດຖິ້ມພີ່ນ້ອງເນາະ ຖິ້ມເລີຍ. ລະເຮົາກໍມາສ້ອມບ່ອນທີ່ວ່າເຮົາຕັດນີ້ເນາະ ຢ້ານວ່າມັນເປືອກມັນແຕກມັນຫຍັງເນາະ ມັນຈະເປັນການທີ່ວ່າຊ້ຳເນາະ ເນົ່າແຫ້ງຕາຍໄປພີ່ນ້ອງ. ຫຼັງຈາກໄດ້ແນວນັ້ນແລ້ວພີ່ນ້ອງເນາະ ເຮົາກໍມາຜ່າເດີພີ່ນ້ອງເດີ ມາຜ່າ ຜ່າໃຫ້ຕົງຈຸດໃຈກາງເດີ ຜ່າລົງປະມານ 2 ຫຼື 3 ເຊັນເນາະ. ປະມານນີ້ພີ່ນ້ອງ ນີ້ກໍຊິເລິກໄປໜ້ອຍ ໄປຕັດລົງໄປປະມານ 3 ເຊັນກວ່າພີ່ນ້ອງ ກໍບໍ່ເປັນຫຍັງເນາະ. ໃນເມື່ອໄດ້ແບບນີ້ແລ້ວພີ່ນ້ອງ ມັນກໍມືດໆແດ່ເນາະພີ່ນ້ອງເນາະ ຢາກມືດໆມົວໆແດ່ ມັນແສງແດດສະທ້ອນເນາະພີ່ນ້ອງເນາະ. ໃນເມື່ອໄດ້ແບບນີ້ແລ້ວ ເຮົາກໍມາເສືອນໂຕນີ້ພີ່ນ້ອງ ມາເສືອນ ເອົາປະມານຫ້າຫຸນເດີ ເອົາຫ້າຫຼືຫົກຫຸນກໍໄດ້ພີ່ນ້ອງ. ເຮົາກໍມາປາດແບບເປັນປາກສະຫຼາມຈັ່ງຊີ້ນະພີ່ນ້ອງເນາະ ປາດເບິດສອງເບື້ອງເດີ. ຖ້າເປັນໄປໄດ້ ແນະນຳໃຫ້ເພື່ອນໆເຮັດບາດດຽວເດີ ແຊັດ ແຊັດຊີ້ພີ່ນ້ອງ ໃຫ້ເປັນລັກສະນະແບບນີ້ເດີພີ່ນ້ອງເດີ. ເອົາມາຝາກມາຕ້ອນພີ່ນ້ອງ ບ້ານເຮົານີ້ກະນັ້ນເດ້ພີ່ນ້ອງ ໃກ້ທາງເນາະ ສຽງລົດສຽງລາງແລ່ນ ບາງເທື່ອກໍມີສຽງເພງພີ່ນ້ອງ ກໍເຮັດບໍ່ໄດ້ເນາະ ມັນຊິໄປຕິດລິຂະສິດຂອງເພິ່ນ. ມາປາດແບບນີ້ພີ່ນ້ອງ ປາດເປັນດີມ ປາກສະຫຼາມ. ແລ້ວນັ້ນພີ່ນ້ອງ ເຮົາກໍມາສຽບເຂົ້າບ່ອນທີ່ວ່າເຮົາຜ່າເດີພີ່ນ້ອງເດີ. ມາສຽບເຂົ້າໄປເລີຍພີ່ນ້ອງ ສຽບລົງ. ໂອເຄ ວິທີການສຽບພີ່ນ້ອງ ໃຫ້ເປືອກຂອງຍອດ ແລ້ວກໍເປືອກຂອງລຳຕົ້ນ ໃຫ້ມັນສື່ກັນເດີພີ່ນ້ອງເດີ ເພາະວ່າເຂົາຈະເຊື່ອມຕໍ່ ເປືອກມັນເຊື່ອມຕໍ່ ຫຼືວ່າເປັນທໍ່ສົ່ງລຳລຽງອາຫານ ຫຼືວ່ານ້ຳເນາະພີ່ນ້ອງເນາະ ຂຶ້ນໄປລຽກຍອດຂອງເຂົາ ເຂົາຈະຊິບໍ່ຫ່ຽວແຫ້ງເດີພີ່ນ້ອງ. ຂ້າງໜຶ່ງບໍ່ສື່ກໍຢ່າ ໃຫ້ສື່ຂ້າງໜຶ່ງເນາະພີ່ນ້ອງເນາະ ເພາະວ່າມັນໃຫຍ່ກັບມັນນ້ອຍເນາະ ເຮົາຍ້າຍໄປຂ້າງໜຶ່ງໃຫ້ມັນສື່ກັນ. ຖ້າມັນໃຫຍ່ສະເໝີກັນ ເຮົາກໍສຽບລົງໄປຕິດໄປສອງຂ້າງເລີຍເນາະພີ່ນ້ອງເນາະ. ອັນນີ້ຄືຊິເຂົ້າໃຈເນາະ ແນະນຳໃຫ້ແບບນັ້ນ. ຫຼັງຈາກນັ້ນພີ່ນ້ອງ ເຮົາກໍມີສະກອດພີ່ນ້ອງ ປັບ ໄດ້ແລ້ວ ປັບ ມາ ເຮົາເອົາສະກອດມາຄຽນເດີພີ່ນ້ອງເດີ. ເອົາມາຄຽນໃສ່ບ່ອນເຮົາສຽບນີ້ລະພີ່ນ້ອງ ຄຽນແຕ່ລຸ່ມຂຶ້ນເທິງເນາະ. ຄຽນກໍໃຫ້ມັນຊິແໜ້ນໆຫັ້ນລະ ໂຕ ພາະວ່າໂຕນີ້ເຮົາມັນເວົ້າເລື່ອງຄວາມແໜ້ນເດ້ພີ່ນ້ອງເນາະ ບໍ່ໃຫ້ອາກາດເຂົ້າ ບໍ່ໃຫ້ລົມເຂົ້າ. ຄຽນເຂົ້າໄປເລີຍແບບນີ້ລະ ຫຼາຍຮອບກໍບໍ່ເປັນຫຍັງເນາະ. ຄຽນເຂົ້າໄປໂລດ ບໍ່ເປັນຫຍັງ ເອົາໄດ້ຫຼາຍຮອບ ເພື່ອມັນຄວາມຊົວ ເພື່ອຄວາມແໜ້ນພີ່ນ້ອງ. ອັນນີ້ເອົາມາເຮັດໃຫ້ພີ່ໃຫ້ນ້ອງເຮົາເບິ່ງ ເພື່ອເປັນແນວທາງພີ່ນ້ອງ ເພື່ອເປັນແບບຢ່າງເນາະ ຕົວຢ່າງເນາະ ເອົາໄປລອງຝຶກ ລອງຮຽນ ລອງຊ້ອມ ລອງແອບ ລອງເຮັດເບິ່ງເນາະເພື່ອນໆເນາະ ຊາວໄຮ່ຊາວສວນເຮົາ. ໂຕນີ້ກະເປັນປະໂຫຍດໄດ໋ພີ່ນ້ອງ ມັນກະເປັນວຽກທີ່ວ່າເຮົາຄວນສຶກສາ ເປັນວຽກທີ່ເຮົາຄວນຮູ້ພີ່ນ້ອງເນາະ. ເພື່ອຫຍັງ? ກໍເພື່ອເຮົາໄດ້ເອົາໄປນຳໃຊ້ໃນຄອບຄົວເຮົາເອງເນາະພີ່ນ້ອງເນາະ. ໃນເມື່ອເຮົາຄຽນສຸດແລ້ວພີ່ນ້ອງ ເຮົາກໍຄຽນຂຶ້ນມາເລີຍເດີພີ່ນ້ອງເນາະ ຄຽນເບົາໆແດ່ໂຕນີ້ເນາະ ຄຽນຂຶ້ນມາເລີຍນີ້ ຄຽນເລີຍລະ ມັນຍອດມັນກໍຄຽນໄປເລີຍ ຄຽນໄປເລີຍ ຄຽນໄປແຈມແດ່ບໍ່ແດ່ກໍບໍ່ເປັນຫຍັງເນາະ ຫຼືວ່າຈະເຫຼືອຈະພົ້ນອອກມາໜ້ອຍໜຶ່ງກໍບໍ່ເປັນຫຍັງເນາະ. ແບບນີ້ເດີພີ່ນ້ອງເດີ ເອົາມາຝາກມາຕ້ອນ ພີ່ໃຫ້ນ້ອງເຮົາໄປຮຽນເຮັດຮຽນທຳເບິ່ງເນາະ ໄປລອງຜິດຖືກລອງຜິດເບິ່ງ ເພາະວ່າມັນກໍຈຳເປັນແຫຼະພີ່ນ້ອງ ເຮົາກໍຕ້ອງໄດ້ເຮັດ ເຮົາເປັນຊາວໄຮ່ຊາວສວນ ເປັນອາຊີບຂອງເຮົາເນາະ. ຖ້າວ່າເຮົາບໍ່ເຮັດບໍ່ທຳບໍ່ຮຽນບໍ່ຝຶກພີ່ນ້ອງ ມີແຕ່ຊິໄປຊື້ນຳເພິ່ນເນາະ ມັນກະເປືອງງົບປະມານຫຼາຍພີ່ນ້ອງ. ເຮົາກະຮຽນເຮັດຮຽນທຳໄປນຳເນາະ ເພື່ອເປັນປະໂຫຍດພີ່ນ້ອງ. ແບບນີ້ແຫຼະພີ່ນ້ອງ ມັກບອນໄຊຕົ້ນງໍກໍໄດ້ພີ່ນ້ອງ ມັກບອນໄຊຕົ້ນຕົງກໍໄດ້ເນາະພີ່ນ້ອງເນາະ. ຖືວ່າສຳເລັດພີ່ນ້ອງເນາະ. ອັນນີ້ຊິໃຫ້ເບິ່ງຊົງຕົ້ນຂອງເຂົາເນາະພີ່ນ້ອງເນາະ ຊົງຕົ້ນຂອງເຂົາ ນີ້ພີ່ນ້ອງ ຂ້ອຍເຮັດແບບນີ້ພີ່ນ້ອງ ນີ້ຊົງຕົ້ນຂອງເຂົາ ນີ້ຂ້ອຍຍັງມີອັນນັ້ນຢູ່ ໃນຂັ້ນຕອນທີ່ວ່າລັດແກ້ຢູ່ພີ່ນ້ອງ ລັດແປງຢູ່ເນາະ ໃຫ້ລຳຕົ້ນຂອງເຂົາຄົດໆງໍໆ ຢູ່ໃນກະຖາງເດີພີ່ນ້ອງເດີ ໂຕນີ້ຢູ່ໃນກະຖາງ ກໍປະມານນີ້ພີ່ນ້ອງ ກໍຮຽບຮ້ອຍເນາະ. ນີ້ ກະປາເຂົາພີ່ນ້ອງ ປາເຂົາຊີ້ແຫຼະ. ຄັນວ່າມັນຢ້ານມັນຖືກນ້ຳຝົນ ເຮົາກໍເອົາຖົງຢາງມາງວມໄວ້ຊື່ໆເດີພີ່ນ້ອງເນາະ. ໂຕນີ້ບໍ່ເປັນຫຍັງ ຢ້ານວ່ານ້ຳຊຶມເຂົ້າເນາະ ເອົາມາງວມໄວ້ ແລ້ວກະມັດຈຸໆໄວ້ໜ້ອຍໜຶ່ງ ບໍ່ໃຫ້ມັນປິວໄປເນາະ. ອັນນີ້ຊິພາໄປເບິ່ງຕົ້ນທີ່ວ່າເຮົາເຮັດຜ່ານມາລະພີ່ນ້ອງ ຕົ້ນບອນໄຊໝາກມ່ວງເນາະ. ອັນນີ້ກໍແມ່ນທີມງານເຮົາກຳລັງສ້ອມມໍເຕີໄຊພີ່ນ້ອງ ຊ່າງແດ່ເພິ່ນ ຊ່າງໃຫຍ່ເພິ່ນໄດ້ສອງຄລິບຢູ່ດອກມື້ນີ້. ນີ້ກຳລັງບໍລິການສ້ອມແປງລົດ ມື້ນີ້ເພິ່ນສ້ອມລົດ ມື້ນີ້ລົດຈັກ ຊ່າງໃຫຍ່ເພິ່ນມາຈາກອັດຕະປືພຸ້ນລະພີ່ນ້ອງເອີຍ. ເອົ້າ ອັນນີ້ກໍແມ່ນພີ່ນ້ອງ ຕົ້ນບອນໄຊໝາກມ່ວງເນາະ ເຫັນຢູ່ບໍ່ພີ່ນ້ອງ? ເຫັນກໍຊິບໍ່ຈັກແຈ້ງປານໃດ ນີ້ແຈ້ງແລ້ວພີ່ນ້ອງ. ອັນນີ້ເປັນບອນໄຊໝາກມ່ວງເນາະ ທີ່ຂ້ອຍເຮັດມາໄດ້ປະມານ 4 ປີນີ້ພີ່ນ້ອງ. 4 ປີນີ້ບໍ່ໃຫຍ່ເດ້ພີ່ນ້ອງເນາະ ບໍ່ໃຫຍ່ຍ້ອນຫຍັງ? ຍ້ອນວ່າເຮົານີ້ໄດ້ຕັດສ້ອມກິ່ງງ່າຂອງເພິ່ນເນາະ ຕັດສ້ອມກິ່ງງ່າຂອງເພິ່ນອອກຕະຫຼອດພີ່ນ້ອງເນາະ. ນີ້ພີ່ນ້ອງ ມັນບໍ່ຈັກແຈ້ງປານໃດເນາະ ປະມານນີ້ກໍຄືຊິໄດ້ຢູ່ດອກພີ່ນ້ອງເອີຍ. ອັນນີ້ຂ້ອຍເສີມຮາກພີ່ນ້ອງ ມີຢູ່ສີ່ຮາກ ໜຶ່ງ ສອງ ສາມ ສີ່ເນາະ. ເສີມຮາກເຂົ້າໄປເພື່ອຫຍັງພີ່ນ້ອງ? ເພື່ອຄວາມດູດີໂດດເດັ່ນເນາະພີ່ນ້ອງເນາະ ເພື່ອວ່າໃຫ້ເພື່ອນໆ ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນແບບມີສະຫງ່າລາສີ ມີຄວາມສວຍງາມເນາະພີ່ນ້ອງເນາະ. ເປັນໝາກມ່ວງເຕ້ຍພີ່ນ້ອງນີ້ ເຫັນບໍ່? ລຳຕົ້ນເຂົາບັກໃຫຍ່ ນີ້ບັກໃຫຍ່ເລີຍພີ່ນ້ອງ ໃຫຍ່ແລ້ວກໍມານ້ອຍໆ ນ້ອຍໆ ນີ້ເຫັນບໍ່ນີ້? ຕໍ່ບ່ອນນີ້ ໂຕນີ້ ໂຕນີ້ເປັນລຳຕົງພີ່ນ້ອງ ລຳຊື່ເພິ່ນເອີ້ນເນາະ ບອນໄຊໝາກມ່ວງແບບຕົ້ນຊື່ ບໍ່ແມ່ນແບບຕົ້ນຄົດໆງໍໆເດີພີ່ນ້ອງເດີ. ນີ້ຊົງພຸ່ມເພິ່ນພີ່ນ້ອງ ສວຍງາມເນາະ. ຕົ້ນນີ້ໝາກທຸກປີພີ່ນ້ອງເນາະ ດອກໝາກທຸກປີ. ອັນນີ້ເອົາມາອັບເດດໃຫ້ເບິ່ງກ່ອນພີ່ນ້ອງ ເພາະວ່າເຮົາໄດ້ເອົາອອກຈາກ ເຮົາໄດ້ສຽບຍອດ ກໍເລີຍມີໂອກາດໄດ້ມາອັບເດດຕົ້ນທີ່ເຮົາເຮັດໄວ້ກ່ອນໃຫ້ເບິ່ງເນາະພີ່ນ້ອງເນາະ. ຖ້າມີໂອກາດໜ້າໄດ້ເຮັດຕົ້ນນ້ອຍເນາະ ໃນຊ່ວງທີ່ມັນຕິດໃໝ່ໆ ກໍຊິເອົາມາອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງກັນອີກເນາະ. ເອົາ ສຳລັບຄລິບນີ້ກໍຊິມີເທົ່ານີ້ພີ່ນ້ອງເນາະ. ຂໍຝາກເພື່ອນໆເນາະ ກົດໄລ ກົດແຊ ກົດຫົວໃຈ ກົດກະດິ່ງໃຫ້ພີ່ນ້ອງເນາະ ເພື່ອບໍ່ພາດຄລິບໃໝ່ອີກຕໍ່ໄປພີ່ນ້ອງເນາະ. ອັນນີ້ກໍເອົາມາຝາກມາຕ້ອນຈຸດຖ່າຍທຳຊ່ອງຢູທູບ ພິຖີຊາວສວນ ປາກຊ່ອງເມືອງນາວ ແມ່ນຢູ່ບ້ານນ້ຳຕາງເນາະພີ່ນ້ອງເນາະ. ຫຍັງກໍຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເພື່ອນໆ ບໍ່ວ່າຊາວໄທ ຫຼືວ່າຊາວລາວເຮົານີ້ເນາະ ຫຼືວ່າຊາວຕ່າງປະເທດທົ່ວໂລກກໍຢ່າພີ່ນ້ອງເນາະ. ຂໍກຳລັງໃຈຈາກເພື່ອນໆ ພີ່ນ້ອງ ຊ່ວຍກົດໄລກົດແຊກົດຕິດຕາມ. ເອົາ ຄລິບນີ້ກໍຊິມີເທົ່ານີ້ພີ່ນ້ອງ ຂໍຂອບອົກຂອບໃຈຫຼາຍໆເນາະ. ອ້າວ ຂອບໃຈພີ່ນ້ອງ ຂອບໃຈ.